ພິທີມອບຮັບໜ້າທີ່ ລະຫວ່າງເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງຍຸຕິທຳຜູ້ເກົ່າ ແລະ ຜູ້ໃໝ່. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 10 ມີນາ 2026 ທີ່ກະຊວງຍຸຕິທຳ, ເປັນການເຂົ້າຮ່ວມຂອງພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ມີບັນດາສະຫາຍຄະນະປະຈຳພັກ, ກຳມະການຄະນະບໍລິຫານງານພັກກະຊວງ, ພະນັກງານກ່ຽວຂ້ອງເຂົ້າຮ່ວມ. ສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງຍຸຕິທຳ ໄດ້ຂຶ້ນຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານໃນໄລຍະຜ່ານມາວ່າ, ດ້ານການເມືອງແນວຄິດ ໄດ້ຖືສຳຄັນວຽກງານສຶກສາອົບຮົມນຳພາການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນ ດ້ວຍການຈັດຕັ້ງເຊື່ອມຊຶມບັນດາມະຕິ, ຄຳສັ່ງ ແລະ ເອກະສານສຳຄັນຕ່າງໆຂອງພັກລັດ, ຜ່ານຜ່າຄວາມຫຍຸ້ງຍາກດ້ານຕ່າງໆ ໃຫ້ມີຄວາມສະຫງົບ, ພ້ອມກັນເຮັດສຳເລັດໜ້າທີ່ການເມືອງຂອງຕົນ ແລະ ສ້າງຄວາມເຊື່ອໝັ້ນຂອງສັງຄົມຕໍ່ວຽກງານຍຸຕິທຳນັບມື້ນັບຫຼາຍຂຶ້ນ. ດ້ານວຽກງານວິຊາສະເພາະ ໄດ້ເອົາໃຈໃສ່ຊີ້ນຳນຳພາການສ້າງ ແລະ ປັບປຸງກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງກະຊວງຍຸຕິທຳ ລວມມີຫ້າກົດໝາຍ ໄດ້ຖືກຮັບຮອງ ແລະ ປະກາດໃຊ້ແລ້ວທັງຫ້າສະບັບ, ເອົາໃຈໃສ່ປະຕິບັດໜ້າທີ່ເປັນໃຈກາງ ປະສານສົມທົບກັບບັນດາກະຊວງ, ອົງການທີ່ຮັບຜິດຊອບໃນການສ້າງ ແລະ ປັບປຸງກົດໝາຍ, ພ້ອມທັງຄົ້ນຄວ້າ, ຮຽບຮຽງ, ກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງກົດໝາຍ 87 ສະບັບ, ກົດໝາຍສ້າງໃໝ່ 24 ສະບັບ ແລະ ປັບປຸງ 63 ສະບັບ. ນອກນີ້ ຍັງໄດ້ເຂົ້າຮ່ວມປັບປຸງລັດຖະທຳມະນູນສະບັບປີ 2025. ພ້ອມນັ້ນກໍໄດ້ກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງລັດຖະບັນຍັດໄດ້ແປດສະບັບ, ຮ່າງດຳລັດໄດ້ 104 ສະບັບ. ໃນນີ້ມີດຳລັດທີ່ຢູ່ໃນຄວາມຮັບຜິດຊອບຂອງກະຊວງຍຸຕິທຳເຈັດສະບັບ, ຄົ້ນຄວ້າ ແລະ ປະກອບຄຳເຫັນຕໍ່ສັນຍາການລົງທຶນ, ສັນຍາສຳປະທານ ແລະ ສັນຍາກູ້ຢືມ ທີ່ລັດຖະບານເປັນຄູ່ສັນຍາ ໃຫ້ມີຄວາມສອດຄ່ອງກັບນະໂຍບາຍ ແລະ ກົດໝາຍໄດ້ 56 ສະບັບ. ເອົາໃຈໃສ່ຊີ້ນຳພະແນກຍຸຕິທຳຂັ້ນແຂວງ, ຫ້ອງການຍຸຕິທຳເມືອງ ເຮັດໜ້າທີ່ເປັນເສນາທິການໃຫ້ອົງການປົກຄອງທ້ອງຖິ່ນ ໃນການກວດກາຮ່າງນິຕິກຳຕ່າງໆ ກ່ອນຈະສະເໜີອົງການ, ຊຶ່ງເປັນການປະກອບສ່ວນສຳຄັນເຂົ້າໃນການຄຸ້ມຄອງລັດດ້ວຍກົດໝາຍເທື່ອລະກ້າວ. ໂອກາດດຽວກັນ, ສະຫາຍ ວຽນທອງ ສິງຄຳພັນ ຫົວໜ້າກົມຈັດຕັ້ງ ຄະນະຈັດຕັ້ງສູນກາງພັກ ກໍໄດ້ຂຶ້ນຜ່ານຄຳສັ່ງ ແລະ ມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງຍຸຕິທຳ ໄປຮັບໜ້າທີ່ໃໝ່ຢູ່ສານປະຊາຊົນສູງສຸດ ແລະ ແຕ່ງຕັ້ງສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ ເປັນເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງຍຸຕິທຳຜູ້ໃໝ່. ໃນພິທີໄດ້ເຊັນມອບຮັບໜ້າທີ່ລະຫວ່າງສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງຍຸຕິທຳຜູ້ເກົ່າ ແລະ ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ ເປັນເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງຍຸຕິທຳຜູ້ໃໝ່. ຕອນທ້າຍພິທີ, ພົນເອກ ວິໄລ ຫຼ້າຄຳຟອງ ໄດ້ມອບໃບຍົກຍ້າຍ ແລະ ໃບແຕ່ງຕັ້ງ, ພ້ອມທັງໂອ້ລົມເນັ້ນໜັກໃຫ້ຄະນະພັກຄະນະນຳ ກໍຄືພະນັກງານຫຼັກແຫຼ່ງກະຊວງຍຸຕິທຳ ເອົາໃຈໃສ່ຮັກສາຄວາມສາມັກຄີພາຍໃນ, ປະຕິບັດຖືກຕ້ອງຄົບຖ້ວນຕາມຫຼັກການນຳພາຂອງພັກ, ມີຄວາມເປັນເອກະພາບໃນການຄົ້ນຄວ້າຕັດສິນບັນຫາ, ແບບແຜນວິທີເຮັດວຽກ ຕ້ອງຕິດແທດຕົວຈິງ, ໂປ່ງໃສ, ມີການແບ່ງງານ, ການມອບໝາຍຄວາມຮັບຜິດຊອບຢ່າງຈະແຈ້ງ, ເປັນແບບຢ່າງໃນການນຳພາ, ມີທັດສະນະ ແລະ ແບບແຜນດຳລົງຊີວິດທີ່ປອດໃສ, ປະຕິບັດໜ້າທີ່ດ້ວຍຄວາມບໍລິສຸດສັດຊື່, ມີຈັນຍາບັນ, ມີຄວາມສະດຸ້ງໄວຕໍ່ສະພາບການໃນການເຄື່ອນໄຫວໃໝ່. ຍາມໃດກໍຕ້ອງມີສະຕິກຽມພ້ອມປະຕິບັດໜ້າທີ່ທີ່ໄດ້ຮັບການມອບໝາຍ, ຕ້ອງເຂັ້ມງວດຕໍ່ຕົນເອງ, ຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍຢ່າງເຂັ້ມງວດ.